ເມື່ອຄ່າໄຟແພງຂຶ້ນ, ຂ້ອຍເລີຍຕັດສິນໃຈເຮັດໂຊລາເຊວເພື່ອຄົນລາວ. ທ້າຍແລ້ວ, ຂ້ອຍຈະລອດຫຼືບໍ່? EP 6 ຕາມຫາທີມ. ກ່ອນໜ້ານີ້ຂ້ອຍສັ່ງແພັກເກດຈິ້ງຈາກໂຮງງານ, ແຕ່ໂຮງງານສົ່ງກ່ອງເປົ່າມາແທນ. ຕອນນີ້ຂ້ອຍເລື່ອນການເຮັດແພັກເກດຈິ້ງອອກໄປກ່ອນ, ເພາະມັນບໍ່ທັນແລ້ວ, ຂ້ອຍເຮັດຜູ້ດຽວ ແລະ ເຫຼືອເວລາພຽງແຕ່ 7 ມື້ກ່ອນຕົວຢ່າງມາຮອດ. ສຽງໃນຫົວບອກວ່າ ເຮົາເຮັດບໍ່ໄດ້ດອກ, ຊິເອົາຫຍັງໄປສູ້ບໍລິສັດໃຫຍ່? ຄອບຄົວກໍບອກວ່າ ໄປບໍ່ລອດດອກ. ຂ້ອຍຮູ້ສຶກວ່າບໍ່ມີໃຜເຊື່ອຂ້ອຍເລີຍ. ແລ້ວເຈົ້າເດ ເປັນຄືກັນບໍ່? ໃນຕອນທີ່ຮູ້ສຶກໝົດຫວັງ, ຂ້ອຍບັງເອີນເຈີໜັງສືເຫຼັ້ມໜຶ່ງ, ມີປະໂຫຍກໜຶ່ງເຕືອນສະຕິຂ້ອຍ. ມັນບອກວ່າ ຄົນທີ່ຍອມແພ້ບໍ່ເຄີຍຊະນະ, ຄົນທີ່ຊະນະບໍ່ເຄີຍຍອມແພ້. ຈາກນັ້ນຂ້ອຍເລີ່ມໂທຫາໝູ່ສາມຄົນ. ຄົນແລກບອກວ່າມັນສ່ຽງໂພດ, ຄົນທີສອງບອກວ່າຢ່າຄິດໃຫຍ່ເກີນໂຕສ່ຽວ. ໂອ້ຍ ຢ່າຂີ້ໂມ້ຫຼາຍສ່ຽວ, ຢ່າຄິດໃຫຍ່ເກີນໂຕຫຼາຍ. ທຸກຄຳປະຕິເສດເຮັດໃຫ້ຂ້ອຍທໍ້, ແຕ່ສຸດທ້າຍໝູ່ຄົນທີສາມທັກມາບອກວ່າ ກູເຊື່ອມຶງ, ເຮົາມາລຸຍນຳກັນສ່ຽວ. ພຽງປະໂຫຍກນີ້ມັນເຮັດໃຫ້ຂ້ອຍຮູ້ສຶກມີຄວາມຫວັງ, ແຕ່ຄວາມຫວັງມາແລ້ວກໍຫາຍໄປໃນພິບຕາ. ໝູ່ທີ່ໃຫ້ຄວາມຫວັງຂ້ອຍສົ່ງມາປະຕິເສດ. ສ່ຽວ, ເຮົາຄືຊິໄປເຮັດນຳໂຕບໍ່ໄດ້ເດີ, ເພາະວ່າຕອນນີ້ກູມີລູກນ້ອຍ, ມີແຕ່ກູຫາເງິນຜູ້ດຽວ, ຄັນໄປບໍ່ລອດ ຄອບຄົວກູຊິຢູ່ຈັ່ງໃດ? ຂ້ອຍຮູ້ສຶກທໍ້, ຂ້ອຍຮູ້ສຶກຢາກໄຫ້ເດ້, ແບບຊີວິດສົ່ງບົດທົດສອບອີ່ຫຍັງມາໃຫ້ຂ້ອຍນີ້. ແຕ່ມັນກໍໂຍນທາງເລືອກມາໃຫ້ຂ້ອຍນຳ. ລຸ້ນນ້ອງຂ້າງບ້ານທີ່ເຄີຍຮຽນນຳກັນ ສົ່ງຂໍ້ຄວາມມາ, ອ້າຍ, ນ້ອງວ່າງໄປເຮັດຕັດຕໍ່ເດີ, ໃຫ້ນ້ອງໄປຊ່ວຍບໍ່? ຕອນນີ້ຂ້ອຍຮູ້ສຶກໃຈຫວິວໆ ເພາະບໍ່ຮູ້ຊິຄາດຫວັງ ຫຼື ດີໃຈດີ, ແຕ່ຢ່າງໜ້ອຍຂ້ອຍກໍໄດ້ທີມແລ້ວ. ເຖິງຈະບໍ່ໝັ້ນໃຈວ່າລາວຊິຢູ່ນຳຂ້ອຍດົນປານໃດ, ຂ້ອຍບໍ່ຮູ້ວ່າຂ້ອຍຊິເຈີບັນຫາຫຍັງອີກ, ແລ້ວສິ່ງທີ່ຖ້າຂ້ອຍຢູ່ຂ້າງໜ້າແມ່ນຫຍັງ? ຢ່າງໜ້ອຍຂ້ອຍບໍ່ໄດ້ຢູ່ຄົນດຽວ, ມີຄົນມາຊ່ອຍແລ້ວ. EP 7 ເຈັບກວ່ານີ້.